ສະບາຍດີພີ່ນ້ອງ, ມື້ນີ້ຊິມາເຮັດສົ້ມໄຂ່ມົດໄຮ່ພີ່ນ້ອງ. ໄປຕະຫຼາດ ພໍດີເຫັນໄຂ່ມົດໄຮ່ ໂລໜຶ່ງ 200,000 ພີ່ນ້ອງ, ຖືວ່າຖືກສຳລັບຂ້າພະເຈົ້າເນາະ ເພາະວ່າເອົາຍາກແທ້ໆ. ເອົາເຄິ່ງກິໂລ. ດຽວຂ້າພະເຈົ້າຊິໄປລ້າງແປ້ງ ລ້າງອັນນີ້ອອກກ່ອນພີ່ນ້ອງ, ໃສ່ກະທຸງຫຍັງລ້າງອອກຄັກໆ ແລ້ວປ່ອຍສະເດັດນ້ຳ ຈັ່ງມາປຸງເຮັດສົ້ມ. ມາເບິ່ງນຳກັນ, ເຮັດງ່າຍໆ ພີ່ນ້ອງ, ໃສ່ສອງສາມຢ່າງ. ນີ້ເນາະ ຫຼັງຈາກສະເດັດນ້ຳແລ້ວພີ່ນ້ອງ ຕຽມພ້ອມ. ມີເຂົ້າໜຽວ ເຂົ້າໜຽວໜຶ້ງສຸກ ລ້າງນ້ຳຈົນໝົດເມືອກ ແລ້ວກໍເຢັນອອກ. ກະທຽມໜຶ່ງຫົວ, ເກືອບ່ວງໜຶ່ງ, ແປ້ງນົວບ່ວງໜຶ່ງພີ່ນ້ອງ, ສ່ຳນີ້ພໍ. ສ່ວນປະສົມຂອງໄຂ່ມົດເຄິ່ງກິໂລເນາະ. ແຕ່ວ່າດຽວຂ້າພະເຈົ້າຊິມາຕຳເຂົ້າກັບກະທຽມນີ້ໃສ່ກັນກ່ອນ. ເອົາ ຈັກໜ້ອຍມາເບິ່ງເລີຍເນາະພີ່ນ້ອງ, ງ່າຍໆ ສາມສີ່ຢ່າງສ່ຳນີ້ໄດ້ພໍເດ້ພີ່ນ້ອງເອີຍ. ນີ້ລະພີ່ນ້ອງ ເຂົ້າກັບກະທຽມເຮົາຕ້ອງຕຳໃຫ້ເມັດເຂົ້ານີ້ແຕກພີ່ນ້ອງ, ກະທຽມນີ້ແຕກ ເພື່ອໃຫ້ມັນອອກລິດໄວເນາະພີ່ນ້ອງ, ເຮັດໃຫ້ມັນໄດ້ສົ້ມໄວ. ເຮົາກໍຕັກມາໃສ່ເລີຍ, ເພາະມື້ອື່ນນີ້ສາມາດກິນໄດ້ເລີຍພີ່ນ້ອງ. ນີ້ ແປ້ງນົວກັບເກືອ, ເກືອບໍ່ຕ້ອງຈຳເປັນຊິໃສ່ຫຼາຍ ເພາະເຮົາສາມາດ ມັນຈາງແລ້ວເຮົາກໍສາມາດ ຂໍເວລາຄົນກ່ອນພີ່ນ້ອງ ແປັບດຽວ. ນີ້ໄດ໋ພີ່ນ້ອງ ສົ້ມໄຂ່ມົດໄຮ່ນີ້ ບໍ່ໄດ້ຍາກ ສີ່ຢ່າງເນາະ, ໄຂ່ມົດໄຮ່ 1 ກິໂລ, ຜັກທຽມໜຶ່ງຫົວ, ເຂົ້າໜຽວໜຶ້ງສຸກ ສ່ຳໜ່ວຍໄຂ່ໄກ່ ແລ້ວກໍມາແຊ່ນ້ຳ ລ້າງນ້ຳເມືອອອກ ແລ້ວມາຕຳກັບກະທຽມ ຄືພີ່ນ້ອງ ຕາມສູດທີ່ຂ້າພະເຈົ້າເຮັດ ແລ້ວກໍມາຊາວໃສ່ກັນ, ເກືອບ່ວງ ບ່ວງນີ້ບ່ວງໜຶ່ງ ແປ້ງນົວບ່ວງໜຶ່ງ ຈົບຂ່າວພີ່ນ້ອງ. ຊິແພັກໃສ່ຖົງອັດແໜ້ນໆ, ຈັກໜ້ອຍມາເບິ່ງວິທີແພັກ. ນີ້ຂອງແຖມ ຜັກຫວານປ່າພີ່ນ້ອງ, ໄຂ່ມົດ ນີ້ ແກງໃສ່ໜໍ່ໄມ້. ຂໍອະນຸຍາດແພັກໃສ່ຖົງກ່ອນພີ່ນ້ອງ. ບາດນີ້ສຳເລັດພີ່ນ້ອງ, ມື້ອື່ນຕອນສວຍໄດ້ກິນສູດເລັ່ງລັດ, ເຂົ້າໜຽວຫຼາຍໆ ກະທຽມຫຼາຍໆ ແມ່ນໄດ້ກິນໄວເລີຍພີ່ນ້ອງ. ເອົາ ຍາວສັ້ນໆສ່ຳນີ້, ມື້ໜ້າພໍ້ກັນໃໝ່ພີ່ນ້ອງ, ສະບາຍດີ.